ປາຍ ຄ່າລົດໄຖທີ່ແລ່ນຜ່ານສະໜາມສາງຫັ້ນ 600,000 ປາຍ. ບາດນີ້ມາບວກເຂົ້າຄ່າອີ່ຫຍັງ ດີໂອບໍ ຄ່າທຳນຽມເອກະສານກໍແສນກວ່າ ບວກເຂົ້າໄປບາດນີ້ເປັນຢູ່ລ້ານປາຍ ລ້ານຫົກ ລ້ານເຈັດ ລ້ານຫ້າ ລ້ານຫົກ ໂດຍປະມານເນາະ. ແລ້ວບາດນີ້ເຂົາເຈົ້າຝາກມາຖາມຄືນວ່າ ແລ້ວເບື້ອງລັດຖະບານເຮົານີ້ໄດ້ເທົ່າໃດເງິນ ຈຳນວນທີ່ວ່າເຂົາເຈົ້າເສຍໄປ? ຂ້າພະເຈົ້າ ທ່ານນາງ ວິໄສ ສະລິດທິລາດ ສະມາຊິກສະພາແຫ່ງຊາດ ເຂດ 1 ນະຄອນຫຼວງ ຂໍປະກອບຄຳເຫັນແລກປ່ຽນ ແຕ່ການປະກອບຄຳເຫັນຂອງຂ້າພະເຈົ້າຈະບໍ່ໄດ້ກວມເອົາການຈໍ້ຈີ້ມຂອງປະທານເນາະ ອີງຕາມຫາງສຽງຂອງປະຊາຊົນ. ກ່ອນອື່ນ ຂ້າພະເຈົ້າຂໍເປັນເອກະພາບໃນບົດລາຍງານຂອງລັດຖະບານ ແລະກະຂໍເຄົາລົບບັນດາທ່ານ ສສ ທີ່ປະກອບໄປແລ້ວນັ້ນ. ບັນຫາທີໜຶ່ງນີ້ ຂ້າພະເຈົ້າຈະລົງເລິກເລື່ອງສິນຄ້າແພງເນາະ. ສິນຄ້າແພງ ເພາະວ່າໃນຫາງສຽງຂອງສັງຄົມ ຫຼືວ່າປະຊາຊົນ ຈົ່ມວ່າໃນການຄຸ້ມຄອງສິນຄ້າອຸປະໂພກບໍລິໂພກພາຍໃນປະເທດນີ້ ຖືວ່າບໍ່ມີປະສິດທິຜົນເນາະ. ແປວ່າມັນເຮັດໃຫ້ສິນຄ້າ ຫຼືວ່າອັດຕາເງິນເຟີ້ນີ້ກໍຄຸມຍັງບໍ່ໄດ້ ຍັງເຮັດໃຫ້ມີການເໜັງຕີງ. ສະນັ້ນສິນຄ້າໃນເຄື່ອງອຸປະໂພກພາຍໃນບ້ານເຮົານີ້ແພງຂຶ້ນ. ສາເຫດທີ່ວ່າໃນປັດຈຸບັນ ຖືວ່າປະຊາຊົນ ຫຼືວ່າຊາວນະຄອນຫຼວງວຽງຈັນນີ້ ຜູ້ມີ ວ່າມີເງິນແດ່ວ່າຊີ້ຊະເນາະ ຫຼືວ່າພະນັກງານທົ່ວໄປນີ້ ຫຼັ່ງໄຫຼອອກຈາກປະເທດເຮົາ ຂ້າມໄປປະເທດໃກ້ຄຽງ. ຖືວ່າອັນນີ້ເປັນອີກປາກົດການໜຶ່ງທີ່ວ່າບໍ່ນັບວັນເສົາອາທິດ ຫຼືວ່າວັນທຳມະດາໄປ ມີສະຖິຕິຈຳນວນຫຼວງຫຼາຍ. ຍ້ອນວ່າສິນຄ້າປະເທດບ້ານເຂົາເຈົ້ານັ້ນຖືກກວ່າບ້ານເຮົາ ອັນບັນຫາທີໜຶ່ງ. ບັນຫາທີສອງ ຖືວ່າເປັນປາກົດການໃໝ່ທີ່ວ່າຫາກໍເກີດຂຶ້ນ ໝາຍຄວາມວ່າບັດ ATM ເງິນກີບບ້ານເຮົາໄປຈ່າຍບ້ານເຂົາເຈົ້າໄດ້ສະບາຍ. ອັນນີ້ເປັນສາເຫດໜຶ່ງທີ່ພາໃຫ້ປະຊາຊົນຫຼັ່ງໄຫຼອອກໄປປະເທດໃກ້ຄຽງເນາະ. ຕົວຢ່າງວ່າຢູ່ບ້ານເຮົານີ້ ເຂົາເຈົ້າຊື້ມາ 100 ເຂົາເຈົ້າກໍຂາຍລະ 120 130 ແຕ່ເຮົາຄຸມບໍ່ໄດ້ເດ້. ໃນເມື່ອເປັນແບບນີ້ແລ້ວ ເຮົາຊິປະເປັນແບບນີ້ບໍ່? ເຮົາຊິບໍ່ຄຸມກັນບໍ່ ໃນການສິນຄ້າ ຫຼືວ່າຄວນຂາຍຢູ່ໃນລະດັບໃດ? ໃຜເປັນຜູ້ຄຸ້ມຄອງເດ້? ອັນນີ້ເປັນບັນຫາສຳຄັນເນາະ. ຊິປະໃຫ້ປະຊາຊົນເຮົາໄປໃຊ້ເງິນຢູ່ຕ່າງປະເທດ ເປັນໄປບໍ່? ເປັນໄປໄດ້ບໍ່ເນາະ? ອັນນີ້ບັນຫາໜຶ່ງ. ບັນຫາທີສອງນີ້ ອັນນີ້ກໍເປັນຫາງສຽງຂອງນັກທຸລະກິດ ທີ່ວ່າເຂົາເຈົ້າເຮັດຂົນສົ່ງຜ່ານແດນ ຜ່ານສາງທ່າບົກທ່ານາແລ້ງ ອັນນີ້ກໍແພງຫຼາຍ. ອັນນີ້ກໍເປັນບັນຫາໜຶ່ງທີ່ເຮັດໃຫ້ສິນຄ້າແພງຂຶ້ນ. ຕົວຢ່າງທີ່ວ່າເຂົາເຈົ້າຈ່າຍໃນລົດຄັນໜຶ່ງທີ່ຜ່ານເຂົ້າສາງທ່ານາແລ້ງ ລາຍຈ່າຍນີ້ຊິມີ ໜຶ່ງ ແມ່ນຄ່າປ່ຽນຖ່າຍ ຫຼືວ່າຄ່າລາກລົດ ຫາງລົດ ນີ້ເຂົາເຈົ້າອະທິບາຍນີ້ ເກັບໄປລະຄັນໜຶ່ງ 200,000. ບາດນີ້ຄ່າບໍລິການກວດກາສິນຄ້າ 400,000 ປາຍ, ຄ່າລົດໄຖທີ່ແລ່ນຜ່ານສະໜາມສາງຫັ້ນ 600,000 ປາຍ. ບາດນີ້ມາບວກເຂົ້າຄ່າອີ່ຫຍັງ ດີໂອບໍ ຄ່າທຳນຽມເອກະສານກໍແສນກວ່າ ບວກເຂົ້າໄປບາດນີ້ເປັນຢູ່ລ້ານປາຍ ລ້ານຫົກ ລ້ານເຈັດ ລ້ານຫ້າ ລ້ານຫົກ ໂດຍປະມານເນາະ. ແລ້ວບາດນີ້ເຂົາເຈົ້າຝາກມາຖາມຄືນວ່າ ແລ້ວເບື້ອງລັດຖະບານເຮົານີ້ໄດ້ເທົ່າໃດເງິນ ຈຳນວນທີ່ວ່າເຂົາເຈົ້າເສຍໄປໃຫ້ເປັນຄ່າຂົນສົ່ງທາງທ່າບົກທ່ານາແລ້ງ ເປັນຈຳນວນເງິນມະຫາສານ. ລົດວັນໆໜຶ່ງນີ້ເຂົ້າເປັນຮ້ອຍໆຄັນ ຄູນເງິນເປັນເທົ່າໃດກີ່ຕື້ ແລ້ວງົບປະມານໄດ້ເທົ່າໃດ? ເບື້ອງລັດເຮົາໄດ້ເທົ່າໃດຈາກລາຍຮັບໂຕນີ້? ອັນນີ້ແມ່ນນັກທຸລະກິດເຂົາເຈົ້າຝາກມາຖາມ. ຄັນວ່າໄດ້ ຖ້າເຮົາໄດ້ມີສ່ວນໄດ້ສ່ວນເສຍ ລາຍຮັບນີ້ເປັນມະຫາສານ ເຂົາເຈົ້າກໍໂອເຄ. ນີ້ ອັນນີ້ກໍແມ່ນອີກບັນຫາໜຶ່ງ ຫາງສຽງຂອງປະຊາຊົນ ອັນຂອງນັກທຸລະກິດນັ້ນຝາກມາຖາມ. ອີກບັນຫາໜຶ່ງລະແມ່ນເລື່ອງການປະຢັດ ເລື່ອງການປະຢັດ ເພິ່ນກໍເລື່ອງເບື້ອງບໍລິຫານ ເພິ່ນກໍຫຼາຍອັນ ເພິ່ນກໍປະຢັດ ຕັດອອກ ຕັດອອກ ອັນໃດຄວນຈ່າຍ ບໍ່ຄວນຈ່າຍ ເບື້ອງກະຊວງເພິ່ນຮັບຜິດຊອບເນາະ. ແຕ່ຂ້າພະເຈົ້າຢາກຍົກມານີ້ ຢາກເວົ້າຢູ່ສອງຢ່າງ ລະຫວ່າງ ການໃຊ້ລະບົບເງິນໂອນຊື້ເຄື່ອງໃຊ້ຫ້ອງການ. ອັນນີ້ ໂຕນີ້ແມ່ນລາຄາສູງກວ່າລາຄາຕົວຈິງ. ແຕ່ແມ່ນເຮົາເຂົ້າໃຈ ມັນມີຜ່ານການຈັດຊື້ຈັດຈ້າງ ຢູ່ໃນຫັ້ນເພິ່ນກໍຊິເອົາລາຄາມາທຽບຢູ່ສາມບໍລິສັດເນາະ, ແຕ່ໃນລາຄານັ້ນແມ່ນລາຄາຂອງຜູ້ປະກອບການກຳນົດຂຶ້ນມາເອງ, ບໍ່ໄດ້ທຽບໃສ່ຕະຫຼາດ, ເຮັດໃຫ້ລາຄາຊື້ດ້ວຍເງິນໂອນນີ້ຂຶ້ນຫຼາຍເທົ່າໂຕ, ລັດເສຍຜົນປະໂຫຍດ. ເບື້ອງນີ້ ໂຕນີ້ຄວນຊິເຮັດແນວໃດ? ຊິແກ້ໄຂແນວໃດ? ແກ່ຍາວມາດົນແລ້ວ. ບັນຫາທີສອງນີ້ ການຊື້ປີ້ຍົນໄປຕ່າງປະເທດ ເປັນເງິນຂອງງົບປະມານ ຫຼືວ່າເງິນຕິດໜີ້ນີ້ ຄູນຂຶ້ນຫຼາຍເທົ່າໂຕ. ແລະໂຕນີ້ບັນຫານີ້ຄືກັນ ກໍບໍ່ມີ ກໍບໍ່ໄດ້ເບິ່ງ ບໍ່ໄດ້ກວດລະອຽດເນາະ. ແຕ່ຕາມທຸລະກິດເຂົາເຈົ້າວ່ານີ້ ກໍແມ່ນ ກໍມີວ່າ ເພາະຍ້ອນຫຍັງ ເປັນຫຍັງຂ້ອຍຈັ່ງຂຶ້ນສູງ ເຂົາເຈົ້າວ່າ. ເອົາ ຕິດໜີ້ເປັນປີ, ບາງກະຊວງ 2 ປີ 3 ປີ, ບາງກະຊວງເປັນຕື້ 2 ຕື້ 3 ຕື້ ບໍ່ຈ່າຍ ທຸລະກິດກໍຢາກໄປບໍ່ລອດ. ແລະໃນເງິນໂຕນີ້ນີ້ຈຳເປັນບໍ່ເນາະ? ແລະພາກສ່ວນໃດຊິຄຸມ? ຖ້າກະຊວງການເງິນເພິ່ນກໍຊິມີລາຍຮັບຕົວເລກບັກຫຼາຍໆແລ້ວນີ້ ໂຕນີ້ນີ້ ເງິນໃນຫ່ວງນີ້ໄດ໋ເນາະ. ຂ້າພະເຈົ້າຢາກເບິ່ງວ່າເຮົາຊິມີມາດຕະການແນວໃດຕໍ່ການໃຊ້ຈ່າຍຢູ່ໃນຫ່ວງນີ້. ບັດນີ້ມັນພັດກົງກັນຂ້າມກັບເບື້ອງທີ່ວ່າລາຍຈ່າຍທີ່ເພິ່ນແບ່ງໃຫ້ບັນດາເມືອງ ຫຼືວ່າພະແນກການໃຊ້ຈ່າຍບໍລິຫານ ມີ 5 ລ້ານ 10 ລ້ານ ຫຼືວ່ານ້ອຍກວ່ານັ້ນກໍມີ ເມືອງນອກໆຫັ້ນ ຈົນບໍ່ມີອັນຈ່າຍ ຊື້ປຶ້ມ ຊື້ບິກ ຊື້ຫຍັງ ກໍ່ໃຫ້ເກີດບັນດາທີ່ຂະແໜງການທີ່ມີລາຍຮັບວິຊາການ ຫຼືວ່າມີລາຍຮັບຄ່າທຳນຽມຕ່າງໆ ເອົາໄປຊື້ໄປໃຊ້ຈ່າຍໃນຫ່ວງນີ້ ຈົນເກີດບັນຫາທີ່ແກ້ໄຂບໍ່ຕົກ. ສະເໜີໃຫ້ກວດກາກວດສອບໄປເຫັນກໍວ່າສະເໜີຈົດຮັບຈົດຈ່າຍ, ສະເໜີໄປພະແນກການເງິນ, ສະເໜີມາກະຊວງການເງິນ, ກະຊວງການເງິນກໍຊິໄປຈົດໄປຈ່າຍຢູ່ຫ່ວງໃດ? ຂອງງົບປະມານ ກໍອັນນັ້ນ ກົດໝາຍງົບປະມານບໍ່ມີຫ່ວງລົງ. ກໍເປັນການແກ້ໄຂອັນທີ່ແກ່ຍາວ ແລ້ວກໍສືບຕໍ່ກັນມາຫຼາຍຫຼາຍປີ. ບັນຫານີ້ກໍຄືອີກບັນຫາໜຶ່ງ. ສະນັ້ນຂ້າພະເຈົ້າວ່າ ຄັນຖ້າວ່າຢາກແກ້ໄຂຂໍ້ນີ້ໄດ້ ກໍອັນທີໜຶ່ງກໍເບິ່ງຕົວຈິງເບື້ອງເງິນບໍລິຫານຫັ້ນ ຫຼືວ່າຊິປັບກົດໝາຍງົບປະມານບໍ ໃຫ້ມັນມີຫ່ວງດັດຈົດຮັບຈົດຈ່າຍນີ້ບໍ ເປັນໄປໄດ້ບໍ? ຫຼືວ່າຊິເບິ່ງບ່ວງບໍລິຫານໃຊ້ຈ່າຍໃຫ້ພະນັກງານຊື້ປຶ້ມ ຊື້ບິກ ຊື້ສໍນີ້ໃຫ້ມັນພຽງພໍບໍ? ແລະເດັດຂາດຫ້າມຈ່າຍເງິນ ທຸກລາຍຮັບທີ່ເກັບໄດ້ມອບເຂົ້າງົບປະມານທັງໝົດ ຈຶ່ງຄ່ອຍມາຂຶ້ນແຜນລາຍຈ່າຍ. ເອົາຈັ່ງຊີ້ບໍ ຂ້າພະເຈົ້າ. ແລະອີກບັນຫາໜຶ່ງນີ້ ຂ້າພະເຈົ້າຢາກເສີມໃສ່ທີ່ ສສ ເຂດ 13 ນີ້ ເພິ່ນສະເໜີເວົ້າເລື່ອງການປະຢັດນີ້ແຫຼະ ໃນການໃຊ້ຈ່າຍເງິນງົບປະມານ. ເວລາຊິໝົດແລ້ວເນາະ. ໃນການກິນລ້ຽງກິນຊຸມ ເປີດກອງປະຊຸມທັງໝົດທັງມວນ ເປັນໄປໄດ້ບໍ່ທີ່ວ່າ ເອົາ ຂໍນາທີໜຶ່ງໃຫ້ ເຈົ້າ ແຕ່ວ່າມັນ ເປັນໄປໄດ້ບໍ່ທີ່ວ່າກຳນົດໂລດວ່າຮັບແຂກນີ້ແມ່ນໃຊ້ຜະລິດຕະພັນລາວ ວາຍກໍວາຍມະຂາມປ້ອມຊີ້ ເບຍກໍເບຍລາວ ແຕ່ວ່າແຂກທັງຫຼາຍບາງທ່ານເພິ່ນກໍບໍ່ໄດ້ກິນນຳເຮົາເດ້ ມີແຕ່ພະນັກງານຂັ້ນນີ້ແຫຼະໄປຮ່ວມນີ້ແຫຼະກິນ ກໍມີໂມງມີເວລາ ແລ້ວຄັນເຮົາບໍ່ສົ່ງເສີມ ໃຜຊິສົ່ງເສີມຜະລິດຕະພັນເຮົາ? ລາວເຮັດລາວໄດ້ ລາວໃຊ້ລາວຈະເລີນ. ຜູ້ອື່ນເຂົາເຈົ້າບໍ່ສົ່ງເສີມເດ້ ເຂົາເຈົ້າມີແຕ່ນຳເຂົ້າ ໃຫ້ເຮົາໄປໃຊ້ຂອງເຂົາເຈົ້າພຸ້ນເດ້ເນາະ. ອັນນີ້ຂໍເພີ່ມ.